ນັບກ່ອນ ນັບກ່ອນ. ນັບເບິ່ງ ນັບເບິ່ງ. ໜຶ່ງ ສອງ ສາມ 320,000 ແມ່ນ ພໍດີ ຄືບ່າວເຈັບຕື່ມໃຫ້ 5,000 5,000 ພີ່ນ້ອງເອີຍ. ອ່ະ ນ້ອງເດັ່ນ ເດີ ອ່ະ ນັບ ນັບ ນັບເບິ່ງ ນັບເບິ່ງ ເນາະ. ມັນຢາກຊົນລະວົນແຮງພີ່ນ້ອງເອີຍ ສຽງ. ແມ່ນ. ອ່ະ ກາບສະບາຍດີເນາະ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທັງຄົນລາວ ຄົນໄທ ຫຼືວ່າຄົນຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ມື້ນີ້ກໍມາບ່າວຕູນຄືເກົ່າພີ່ນ້ອງເນາະ. ສະບາຍດີເດີ. ມື້ນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ຊິເອົາເງິນໃຫ້ນ້ອງເດີມ ແລ້ວກໍນ້ອງເດັ່ນເນາະ ເພາະວ່າມີຜູ້ໃຫຍ່ໃຈດີຈາກຝັ່ງໄທ ເອື້ອຍຮັກຈາກຝັ່ງໄທ ເພິ່ນຢາກໃຫ້ນ້ອງເດີມກັບນ້ອງເດັ່ນເນາະ ກໍຊິປະມານນີ້ແຫຼະ. ຕອນຖ່າຍ ຫຼືວ່າຕອນໃຫ້ເງິນເປັນຈັ່ງໃດ ເຮົາໄປຊົມກັນເລີຍເນາະ. ໄປ ບ່າວຕູນໄປ. ນີ້ ພີ່ນ້ອງ ເປັນຮູເປັນຮ່າງລະ. ອ້າວ ສະບາຍດີນາຍຊ່າງ. ໂທ້ ລະວັງເດີ ລະວັງໃນສູງເດ້. ເອີຍ ຄ່ອຍມາ ຄ່ອຍເຮັດ. ເອົາບໍ່ ຊ່າງຈັກປອກຈັກໃດ? ໂອເຄ ຄັນມີກໍເອົາ. ມື້ແລງ ມື້ແລງ ມື້ແລງຕ້ອງວ່າກັນ. ເນາະ ຕອນນີ້ກໍມາຫານ້ອງເດີມກັບນ້ອງເດັ່ນພີ່ນ້ອງເນາະ. ວ່ານະເນາະ ນ້ອງເດັ່ນຢູ່ເທິງແລ້ວພີ່ນ້ອງເນາະ. ແຕ່ວ່າບ່າວເຈັບຊິຖ່າຍບັນຍາກາດຮອບໆບ້ານກ່ອນພີ່ນ້ອງເນາະ. ນີ້ ເອີຍ ໄວ ໄວເດ້ພີ່ນ້ອງ ໄວເດ້. ຄິດວ່າບໍ່ຮອດທິດ ຊ້ຳທິດໜຶ່ງ ບໍ່ຮອດດອກ ສອງທິດກໍຄິດວ່າຊິແລ້ວເດ້ພີ່ນ້ອງ. ໃຫຍ່ ໃຫຍ່ພີ່ນ້ອງ. ຄັນຊິທຽບກັບເຮືອນຫຼັງເກົ່າ ອ້າຍ ຄົນລະຊັ້ນເລີຍພີ່ນ້ອງ. ໂທ້ ໂທ້ ຊ່າງມັນຊິຢູ່ບໍ່ແບບນີ້ຊ່າງ? ແມ່ນ. ບັດມັນແລ້ວລະຈັ່ງຊິປັບໃໝ່. ໂອ້ ຈັ່ງຊິປັບໃໝ່. ນີ້ເອົາສ່ຳແກ້ໄຂກ່ອນ. ໂອ້ ໂດຍ ໂດຍ ເພາະວ່າເຮົາຊິປູພື້ນອີ່ຫຍັງເນາະ. ແມ່ນ. ໂອ້ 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 ໂດຍ ໂດຍ ໂດຍ. ສະບາຍດີ. ໂອ້ຍ ຕົກໃສ່ໜ້າບ່າວເຈັບເລີຍຈັ່ງວ່າ. ໂອ້ຍ ໂທ້ ພີ່ນ້ອງເອີຍ. ທາງນັ້ນນະ ເອົາລາວຕາບໍ່ດີລົງເລີຍໄດ໋. ຄັກໆໆໆໆ. ຮູ້ສຶກວ່າສຸດຍອດຫຼາຍພີ່ນ້ອງ. ປະມານນີ້ແຫຼະພີ່ນ້ອງ ມີແຕ່ວ່າບ່າວເຈັບຊິໄປຫານ້ອງເດັ່ນ ແລ້ວກໍນ້ອງເດີມ. ເພາະວ່າບ່າວເຈັບກໍຊິເອົາເງິນມາໃຫ້ພີ່ນ້ອງເນາະ ເພາະວ່າເງິນຈາກເອື້ອຍຮັກຈາກຝັ່ງໄທ ເພິ່ນຝາກມາໃຫ້ບ່າວເຈັບເນາະ. ປະມານຢູ່ ບໍ່ແມ່ນປະມານດອກ ກໍຈຳນວນ 1,500 ບາດພີ່ນ້ອງ. ເອື້ອຍເພິ່ນບອກໃຫ້ມອບໃຫ້ນ້ອງເດັ່ນ 500 ບາດ ນ້ອງເດີມ 500 ບາດ ແລ້ວກໍໃຫ້ບ່າວເຈັບອີກ 500 ບາດເນາະພີ່ນ້ອງເນາະ. ຈັ່ງໃດກໍຂອບຄຸນຂອບຄຸນເນາະ ເອື້ອຍຮັກເພິ່ນ ຂໍໃຫ້ຢູ່ດີມີແຮງນະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນນະ. ອາຍຸໝັ້ນຂວັນຍືນເດີເອື້ອຍເດີນະ. ປະມານນີ້ແຫຼະພີ່ນ້ອງ ແຕ່ວ່າບ່າວເຈັບກໍຊິໄປຫານ້ອງເດັ່ນນະ ກັບນ້ອງເດີມ. ໄປ ໄປຫານ້ອງເດີມກ່ອນພີ່ນ້ອງນະ. ໄວແທ້ ບໍ່ທັນຮອດ. ອ້າວ ສະບາຍດີໄໝ? ສະບາຍດີເດີ. ເບິດເທົ່ານີ້ ພໍ່ແມ່ພີ່ນ້ອງ ແລ້ວກະ FC ອ້າຍເຈັບ ແລ້ວກະຜູ້ໃຫຍ່ ຜູ້ໃຫຍ່ໃຈບຸນ ແລ້ວກະຜູ້ໃຫຍ່ໃຈດີນະ. ໂດຍ ຈະໄດ້ມື້ແລງ ງານບໍ່? ງານ. ງານບໍ່? ມີຫຍັງແດ່? ນ້ຳໃນຄົບຊຸດ? ໂດຍ ຄົບແລ້ວ ນ້ຳ ນ້ຳຍັງຫຼາຍບໍ່? ເປັບຊີຫຍັງ? ຍັງຫຼາຍ. ຍັງຫຼາຍ. ເປັບຊີຍັງສອງແພັກ ເພາະວ່າຕອນເຊົ້າ ແຕ່ວ່າບ່າວເຈັບກໍຊື້ໃຫ້ ຊື້ບາງຢ່າງນີ້ ເພາະວ່າມີຜູ້ໃຫຍ່ໃຈດີເພິ່ນເອົາເງິນມາໃຫ້ນະ ເພິ່ນບອກໃຫ້ຊື້ເປັບ FC ພີ່ນ້ອງ ສອງແພັກ ບ່າວເຈັບກໍຊື້ໃຫ້ ແລ້ວກະແຕ່ຕອນແລງຊິມອບໃຫ້ ເພາະວ່າບ່າວເຈັບກໍຊິຊື້ນ້ຳແຂງ ນ້ຳກ້ອນຫັ້ນແຫຼະ ແຂງນ້ຳກ້ອນໃຫ້ ປະມານນີ້ແຫຼະພີ່ນ້ອງ. ແຕ່ວ່າຢາກໃຫ້ຂຶ້ນເຮືອນກ່ອນ ວ່າງບໍ່? ວ່າງ. ໄປ ໄປ ບັດນ້ອງເດັ່ນນີ້ຢູ່ໃສ? ຢູ່ເທິງເຮືອນ. ຢູ່ເທິງເຮືອນບໍ່? ໄປ ໄປ. ມີຂອງດີມາໃຫ້ນ້ອງເດີມ ແຕ່ກໍບໍ່ທັນບອກວ່າຊິໃຫ້ຫຍັງພີ່ນ້ອງເນາະ. ນ້ອງເດີມກໍບໍ່ທັນຮູ້ ມີແຕ່ວ່າເອົາໄປຊົມນຳກັນເລີຍພີ່ນ້ອງເນາະ. ໄປ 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 ໄປ. ອ່ະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດທຸກທຸກຄົນ ທັງໄທ ທັງລາວ ຕ່າງປະເທດ FC ອ້າຍເຈັບ ອ້າຍຕູນ ແລ້ວກໍທັງຜູ້ໃຫຍ່ໃຈບຸນ. ໄດ້ ມື້ນີ້ກໍອ້າຍມີແນວຊິໃຫ້ວ່າຊັ້ນຊະ ເພາະວ່າມີເອື້ອຍຮັກຈາກຝັ່ງໄທເພິ່ນຝາກເງິນມາໃຫ້ນຳບ່າວເຈັບ ຈຳນວນ 1,500 ບາດເນາະ. ມັນຖືກຢູ່ເທົ່າໃດບ່າວຕູນ? ຖືກເງິນກີບກໍປະມານຢູ່ ເກົ້າ ເທົ່າໃດ? ຄັນຖືກເງິນກີບກໍປະມານຢູ່ 945,000. 45,000. ແມ່ນ 1,500 ບາດ ເງິນກີບກໍ 900,000. 1,500 ບາດ ຖືກຢູ່ 945,000 ແຕ່ວ່າເພິ່ນໃຫ້ນ້ອງເດີມ 500 ເພິ່ນໃຫ້ນ້ອງເດັ່ນ 500 ແຕ່ວ່າເພິ່ນໃຫ້ບ່າວເຈັບຄືກັນ 500 ກີບ ແບບວ່າໃຫ້ປັນກັນສະເໝີເລີຍ. ແມ່ນ ຖືກເທົ່າໃດເຮົາກໍປັນກັນຫັ້ນນະ ແບບນັ້ນເດີ. ໄດ້ ໄດ້ ມີແຕ່ວ່າເຮົາມາໄລ່ເບິ່ງ ຖືກຢູ່ເທົ່າໃດ? ລອງໄລ່ເບິ່ງ ຫານໄປເບິ່ງ ຊິໄລ່ກໍໄດ້. ໄລ່ ໄລ່ ໄລ່. ລັອກຕົວໃດເນາະ? 022 ໂທລະສັບຜູ້ບ່າວ ໂທລະສັບນ້ອງເດັ່ນພີ່ນ້ອງ. ໂທລະສັບຜູ້ບ່າວນີ້ລັອກຍາກໆ ພີ່ນ້ອງເອີຍ. ກໍຄືໂທລະສັບຜູ້ເຖົ້າເຮົາເນາະ. ຢູ່ໃສລະອັນນັ້ນເລກ? ເຄື່ອງຄິດໄລ່ເລກ. ເອົາ ໄລ່ ດຽວຊິໄລ່ນຳກັນເລີຍເນາະ. 1,500 ເນາະ 1,500 ຄູນ 630 ພໍດີຖືກຢູ່ 945,000. ແມ່ນ 945,000 ແລ້ວກໍຫານ ພໍດີຫານ ຫານສາມ ຫານສາມ ພໍດີຖືກຄົນລະ 315,000 ເນາະ. 315,000. ສຳລັບເງິນນີ້ກໍແມ່ນທາງບ່າວເຈັບ ແລ້ວກໍບ່າວຕູນໄດ້ໄປນຳ ມື້ເຊົ້ານີ້ ແມ່ນ ໄດ້ໄປເອົາຢູ່ ແມ່ນ ຮ້ານແລກປ່ຽນ ແມ່ນ ຢູ່ເມືອງ ໂດຍ ແຂວງຝົນຊ້ຳພີ່ນ້ອງເອີຍ. ໂດຍ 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 ໄປເອົາຢູ່ພຸ້ນພີ່ນ້ອງ. ມີແຕ່ບ່າວເຈັບຊິເອົາເງິນໃຫ້ເລີຍພີ່ນ້ອງເນາະ. ຮຽບຮ້ອຍແລ້ວພີ່ນ້ອງເນາະ. ມີແຕ່ວ່າບ່າວເຈັບຊິເອົາເງິນໃຫ້ເນາະ ຜູ້ລະເທົ່າໃດກໍ 315,000. 15,000 ເນາະ ແຕ່ວ່າບ່າວເຈັບຊິໃຫ້ 320,000 ເລີຍພີ່ນ້ອງເນາະ. ມັນຈຶ່ງງ່າຍ. ເປັນຈັ່ງໃດ? ມັນຈະເປັນຈັ່ງໃດກັນເນາະ? ມັນບໍ່ມີເງິນນ້ອຍ. ບໍ່ມີເງິນນ້ອຍ. ອໍ ໂດຍ ແລ້ວກໍເອົາໃຫ້ນ້ອງມັນເລີຍ. ມັນກໍຖືກກັນແຫຼະບ່າວເຈັບເອີຍ ເຈົ້າໃຫ້ຫຼາຍກວ່ານີ້ມັນກໍຖືກຄືກັນ. ຖືກ ຖືກ ຖືກ. ໄດ້ ໃຫ້ນ້ອງເດີມແດ່. ນ້ອງເດີມ. ນ້ອງເດີມ. ໄດ້ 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 ໄດ້. ນັບກ່ອນ ນັບກ່ອນ. ນັບເບິ່ງ ນັບເບິ່ງ. ໜຶ່ງ ສອງ ສາມ 320,000. ແມ່ນ ພໍດີ ຄືບ່າວເຈັບຕື່ມໃຫ້ 5,000 5,000 ພີ່ນ້ອງເອີຍ. ນ້ອງເດັ່ນ ເດັ່ນ ນັບ ນັບ ນັບເບິ່ງ ນັບເບິ່ງ ເນາະ. ມັນຈະຊົນລະວົນແດ່ພີ່ນ້ອງເອີຍ ສຽງ ແມ່ນ ເພາະວ່າມັນຈະມີສຽງລົບກວນແດ່ ເພາະວ່າຊ່າງເພິ່ນເຮັດເຮືອນພີ່ນ້ອງເອີຍ ເຮົາກໍມາຖ່າຍຢູ່ເທິງເຮືອນນີ້. ປະມານນີ້ແຫຼະພີ່ນ້ອງ ມີແຕ່ວ່າຢາກໃຫ້ນ້ອງເດີມຂອບອົກຂອບໃຈ ຫຼືວ່າຂອບບຸນຂອບຄຸນເນາະ ເອື້ອຍຮັກຈາກຝັ່ງໄທ ເພິ່ນກໍບໍ່ໄດ້ບອກຊື່ດອກ ມີແຕ່ວ່າບ່າວເຈັບຊິບອກຫຼັງໄມກໍໄດ້ ວ່າເອື້ອຍຜູ້ນີ້ຜູ້ນີ້ລາວມອບເງິນມາໃຫ້ເນາະ. ຈັ່ງໃດກໍອວຍພອນໃຫ້ເອື້ອຍເພິ່ນ. ຂອບໃຈຫຼາຍໆເດີ ຜູ້ໃຫຍ່ໃຈບຸນຢູ່ຝັ່ງໄທ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ລ່ຳລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ສົມດັ່ງປາດຖະໜາເດີ. ນ້ອງເດັ່ນ ເອົາໄມໃຫ້ນ້ອງເດັ່ນແດ່ ໄດ້ຍິນສຽງ. ບ່າວເຈັບບໍ່ມີໄມ. ເອົາເລີຍ. ຂອບໃຈຫຼາຍໆເດີ ພໍ່ໃຫຍ່ໃຈບຸນ ແລະ ໃຈດີທຸກທ່ານ. ຂອບໃຈແມ່ໃຫຍ່ໃຈບຸນຝັ່ງໄທເດີ ຂໍໃຫ້ເພິ່ນສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ລ່ຳໃຫ້ລວຍ ຂໍໃຫ້ເພິ່ນເຮັດງານອັນໃດ ຂໍໃຫ້ປະສົບຜົນສຳເລັດ ໃຫ້ຍືນໃຫ້ຍາວ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ສາ ໂດຍ ນີ້ກໍຄືຄຳຂອບບຸນຂອບຄຸນເນາະ ແລ້ວກໍຄຳອວຍພອນ ຈາກນ້ອງເດີມ ແລ້ວກໍນ້ອງເດັ່ນນະ ກໍປະມານນີ້ແຫຼະພີ່ນ້ອງ ແຕ່ວ່າເຮົາກໍສົມຄວນນະ ເຮົາກໍຊິຈົບພຽງເທົ່ານີ້ແຫຼະ ກໍບໍ່ແມ່ນວ່າຈົບ ກໍຊິໄປເບິ່ງບັນຍາກາດທາງນັ້ນແຫຼະ ໄປເບິ່ງບັນຍາກາດ ໄປຖ່າຍພາບ ແຕ່ວ່າເຮົາກໍລົບກວນນ້ອງນຸ່ງ ເພາະວ່ານ້ອງນຸ່ງກໍເຮັດວຽກຊ່ວຍສ້າງ ແມ່ນໆ ເຂົາເອີ້ນນ້ອງເດີມ ນ້ອງເດັ່ນ ເອີ້ນນ້ອງເດັ່ນໄປຈັບອີຫຍັງກໍຈັບໄມ້ຈັບເຫຼັກອີຫຍັງນັ້ນແຫຼະ ມີແຕ່ວ່າທີມອ້າຍຊິລົງໄປລຸ່ມກ່ອນເດີ ໂດຍ ປະມານນີ້ແຫຼະ ໄປ ໄປ ພີ່ນ້ອງເນາະ ເມື່ອກີ້ກໍບ່າວເຈັບມອບເງິນໃຫ້ນ້ອງເດີມ ແລ້ວກໍນ້ອງເດັ່ນ ພີ່ນ້ອງເນາະ ຮຽບຮ້ອຍເນາະ ຈັ່ງໃດກໍຂໍຂອບອົກຂອບໃຈເນາະ ເອື້ອຍຮັກເພິ່ນ ທີ່ໃຫ້ບ່າວເຈັບເປັນສະພານບຸນໃຫ້ເນາະ ຈັ່ງໃດກໍຂໍໃຫ້ເອື້ອຍຈົ່ງມີແຕ່ຄວາມສຸກເນາະ ສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານເນາະ ໄປທີ່ໃດກໍຂໍໃຫ້ປອດໄພເນາະ ອາຍຸໝັ້ນຂວັນຍືນເນາະ ນອນຫຼັບກໍໃຫ້ໄດ້ເງິນໝື່ນເນາະ ນອນຕື່ນໃຫ້ໄດ້ເງິນແສນນະ ສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ ແລະ ລ່ຳລວຍຍິ່ງໆຂຶ້ນໄປເນາະ ສາທຸເດີເນາະ ເອົ້າ ຄລິບນີ້ກໍບ່າວເຈັບກໍຂໍຈົບພຽງເທົ່ານີ້ເນາະ ເອົາໄວ້ເຈີກັນຄລິບໜ້ານະ ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີນະ.